ອ້າຍເຟືອງວ່າເຂົາ ອີຕິກວ່າ ວ່າອີຕິກມີລູກ. ແມ່ນ ແມ່ນແນ່ອ້າຍ ອີຕິກເວົ້າມື້ຄືນ. ເວົ້າມື້ຄືນນີ້. ໄປນັ່ງຢູ່ຫັ້ນເວົ້າ. ເຮີ້ຍ ຂົນໜາວແຕກພີ່ນ້ອງເອີຍ ແທ້. ນ້ອງກໍນັ່ງຢູ່ນີ້. ນ້ອງກໍນັ່ງນີ້. ນ້ອງນັ່ງຢູ່ນີ້ ນ້ອງຕາເບິ່ງ ນ້ອງອີຕິກເວົ້າວ່າມີລູກ. ໄປປ່າພຸ້ນ. ແລ້ວມັນຜູ້ໃດໄປເຮັດ? ຈັກ ອີຕິກຫັ້ນເວົ້າມາ ລົງມາ ລົງມາວ່າ ນ້ອງສາວມີລູກແລ້ວ ມີລູກຜູ້ຍິງແລ້ວ. ວ່າມີລູກຄົນຜູ້ເດີໄປແຈະ. ແລ້ວລູກສາວຫັ້ນທຳຕົວະນຳອີເປືອງຫັ້ນແຫຼະ ທຳຢອກນຳອີເປືອງຫັ້ນແຫຼະ. ບໍ່ ຢອກຊື່ຕິ? ເວົ້າຢອກຊື່ໆນີ້. ເຂົາເວົ້າແທ້ໂອ້. ວ່າເຂົາມີມັນ ມັນບໍ່ມີ. ບໍ່ ຄັນສົມມຸດວ່າມີ ຢ້ານ ອີເປືອງວ່າຊິລົມເອົາ ລູກສາວກໍບອກຕົວນັ້ນເນາະ ລູກ. ບໍ່ວ່າ ບໍ່ແນ່ ຄັນວ່າມີແລ້ວ ລູກຊິພາໄປກວດໂຮງໝໍແລ້ວຮູ້ ຜູ້ໃດເປັນພໍ່ນະ ຕົວະລູກກໍຮູ້ກໍ ເຂົາບໍ່ ທ່ານໝໍເຂົາຈະຮູ້ເລີຍ ເຂົາຈະບອກເລີຍ ໂອ້ ແມ່ນຜູ້ນັ້ນແຈະ ຜູ້ນີ້ແຈະນີ້ ເຂົາຮູ້ເລີຍ. ເຂົາຮູ້ເລີຍ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ເປັນຄລິບທີ່ບ່າວບຸນນຳຈະໄດ້ມາຖາມເນາະ ເພາະວ່າໄດ້ຮູ້ຂ່າວວ່າສາວຕິກມີລູກພີ່ນ້ອງເອີຍເນາະ. ຄືດັ່ງທີ່ບ່າວບຸນນຳໄດ້ວ່າແຫຼະພີ່ນ້ອງເນາະ ປາດໂທ້ ເພາະວ່າເຂົາເຈົ້າລົມສູ່ກັນຟັງເນາະ. ໂອ້ຍ ລູກ ເປັນຈັ່ງໃດລູກ? ເອົາໂທດນະ ນີ້ນ້ອງ ເຮົາກິນນົມເດ້ ອັນຕຸ້ມແລ້ວກໍເຮົາກິນນົມ. ຂີ້ດຸພີ່ນ້ອງເອີຍ ຢ່າໄວ້ເນາະ ຄົນຂີ້ດຸກໍໄດ້. ແມ່ນແລ້ວ ໄດ້ຍິນອັນອ້າຍເຟືອງວ່າເຂົາ ອີຕິກວ່າອີຕິກມີລູກ. ແມ່ນ ແມ່ນແນ່ອ້າຍ ອີຕິກເວົ້າມື້ຄືນ. ເວົ້າມື້ຄືນນີ້. ໄປນັ່ງຢູ່ຫັ້ນເວົ້າ. ເຮີ້ຍ ຂົນໜາວແຕກພີ່ນ້ອງເອີຍ ແທ້. ນ້ອງກໍນັ່ງຢູ່ນີ້. ນ້ອງກໍນັ່ງນີ້. ນ້ອງນັ່ງຢູ່ນີ້ ນ້ອງຕາເບິ່ງ ນ້ອງອີຕິກເວົ້າວ່າມີລູກ. ໄປປ່າພຸ້ນ. ແລ້ວມັນຜູ້ໃດໄປເຮັດ? ຈັກ ກໍຖາມເບິ່ງອີນູນກໍວ່າບໍ່ເຮັດ. ຖາມອ້າຍເຮົາບັກຄູນກໍວ່າບໍ່ມີ ເຮົາບໍ່ໄດ້ເຮັດ. ຖາມບ່າວວາດຫັ້ນກໍວ່າບໍ່ມີ ບໍ່ໄດ້ເຮັດ ບໍ່ໄດ້ເຮັດ. ຊິເດີ ຄົນຊິເດີ. ແມ່ນຜູ້ໃດ? ນີ້ລະໄປຢູ່ປ່າຢ້ານເນາະ. ນ້ອງຄິດເບິ່ງໃນໃຈ ເຊິ່ງໃນໃຈຊິແມ່ນໃຜນະ? ເຂົາຖາມວ່າ ພວກບັກຮອງ ຜູ້ບ່າວບັກອີຮອງມາ ບ້ານນີ້ບໍ່ມີ ບໍ່ເຫັນມາ ຄົນມາບໍ່? ທີ່ປ່າພຸ້ນ ໄປປ່າພຸ້ນ. ເຂົາໄປປ່າຢູ່ປ່າ. ໄປປ່າຢູ່ພຸ້ນ ແລ້ວມາແລ້ວ ສາມຄືນເຂົາບໍ່ເວົ້າອ້າຍ. ເຂົາເວົ້າວິນນີ້. ເຮົາຊິພະຍາຍາມພີ່ນ້ອງ ພະຍາຍາມຈອບຖາມເບິ່ງວ່າແມ່ນໃຜ ແຕ່ວ່າອີຕິກວ່າແທ້ໆເນາະ ວ່າມີລູກແທ້ໆແມ່ນບໍ່? ແມ່ນແນ່ ອ້າຍ ເຂົາເວົ້າແທ້. ປິດໄວ້ ຢ້ານອັນບໍ່ເຂົ້າກ້ອງອັນນີ້ ຢ້ານເຂົາເຫັນອັກບຸ. ໂອ້ ເວົ້າແທ້ໆແມ່ນບໍ່? ເຂົາເວົ້າແທ້ໂອ້. ປາດ ຕົວຍຸງ ຕົວຍຸງອີກແລ້ວພີ່ນ້ອງເອີຍ. ເບິ່ງເດ້ ບອກບໍ່ໃຫ້ມັນກິນຢາຫຍັງເດີ. ໂດຍ. ມາກິນຂ້າຄົນມັນບາບເດ້ເດີ. ແມ່ນບາບ ບາບບໍ່ດີ. ບໍ່ດີ ຫຍັງກະຢ່າ. ເຮົາຖາມອີກຄູນກໍວ່າ ອ້າຍເຮົາບັກຄູນກໍວ່າບໍ່ມີ ກໍວ່າຖາມເບິ່ງອີເອກຫັ້ນ ວ່າໄປມອຍແຈະກໍ ບໍ່ມີ. ວ່າຖາມເບິ່ງວ່າບໍ່ມີບໍ່ມາ ຈັກ ບໍ່ຮູ້ຄົນອ້າຍ. ແລ້ວອີຕິກນີ້ມັນຮູ້ບໍ່ ວ່າມັນຜູ້ໃດແຈະ? ຖາມເບິ່ງອີຕິກຫັ້ນຍັງຮູ້. ແຕ່ມື້ຄືນມັນບໍ່ບອກເທື່ອ. ບໍ່ ບອກຕີ 4-5 ໂມງ. ມັນບໍ່ບອກວ່າມັນໃຜແຈະຕິ? ມີແຕ່ບອກວ່າຕົວເອງມີລູກ. ແນ່ ເຂົາບອກວ່າຕົວເອງມີລູກ. ຢ່າ ຊິເປັນໄປໄດ້ບໍ່ວ່າຊິແມ່ນພໍ່ຄິງ? ບໍ່ແມ່ນຕິ? ເຂົາບອກແລ້ວວ່າເປັນລູກມັນວ່າບໍ່ເຮັດ ທີ່ຈຸນັ້ນເຂົາໄປໂລະປ່າພຸ້ນ. ຫວາ? ທີ່ບ້ານນີ້ຮູ້. ມາຫິ ອີມຸກ ມາລົມພໍ່ບຸນນຳ. ເອີ ຢ່າລູກ ຕອນນັ້ນລູກເຫັນຜູ້ໃດໄປຫາໄດ້ຢູ່ພຸ້ນນະ ນະລູກ ຕອນຢູ່ປ່ານະ ເຫັນຜູ້ໃດ ເຫັນບັກຮອງເດ້. ເອີ ລູກກໍບໍ່ເຫັນເນາະ. ໄປແລ້ວໄປເຕີມບັດ ເຂົາເບິ່ງເກີບກໍບໍ່ມີ ເບິ່ງອ້າຍອີຕິກເສື້ອກະເຈຍ ມາຈົນດັບ ມາເບຍສອງອັນມາ ມານອນ ເນຍ ມານີ້ ທຸກຢ່າງເຮົາຈະບໍ່ຕັດສິນ ເຮົາຕ້ອງໃຫ້ຮູ້ຄວາມຈິງຈາກສາວຕິກໃຫ້ໄດ້ພີ່ນ້ອງ ເພາະວ່າສາວຕິກຮູ້ດີວ່າແມ່ນໃຜ ເຊື່ອແນ່ວ່າສາວຕິກຈະບໍ່ຕົວະບ່າວບຸນນຳແນ່ນອນ. ເປັນໄປບໍ່ໄດ້ຕິ ຕາມອ້າຍເຟືອງວ່ານີ້. ແຕ່ອີຕິກວ່າມີລູກແລ້ວເນາະ ລີເນາະ. ອີຕິກເວົ້າວ່າມີລູກ ມີລູກສາມແຜ່ນນີ້. ເນີ ນ້ອງອີຕິກ ນຳລູກສາວຫັ້ນ ລູກທີໜຶ່ງ ລູກສາວກໍບໍ່ໄດ້ບອກນຳພໍ່ ວ່າອັນນີ້ແຫຼະ ບອກນຳເອື້ອຍຫັ້ນ ອີ່ຫຼີຫັ້ນນີ້ ບອກ. ແນ່ ມາ ຂຶ້ນມານັ່ງລົມ ມາຫຼິ້ນທາງພໍ່ ແລ້ວອັນຕິກແທ້ບໍ່ໄດ້ບອກພໍ່ວ່າພໍ່ມີລູກ ອັນວ່າລາວມີລູກນະ. ບອກແນ່. ບໍ່. ບໍ່ບອກເທື່ອ. ບໍ່ບອກ ບໍ່ບອກນຳພໍ່ນີ້. ເອີ. ບອກນຳເອື້ອຍ. ເນີ ບອກນຳເອື້ອຍ ບອກນຳເອື້ອຍລີນຊື່ໆ. ແລ້ວແມ່ນໃຜຫືແຈະມັນນະຫື? ບໍ່ເຫັນຫັ້ນແຫຼະ. ແລ້ວອີພໍ່ໄປປ່ານີ້ເຫັນຜູ້ໃດໄປແດ່? ບໍ່ເຫັນ. ບໍ່ເຫັນ. ເອີ ອ່ະ ພໍ່ນັ່ງ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ເອີ ນັ່ງໄປລູກສາວ. ນັ່ງນີ້ກໍໄດ້. ເອີ. ນັ່ງນີ້ກໍໄດ້. ເອີ ພີ່ນ້ອງເອີຍເນາະ. ແລ້ວນັ່ງ ບໍ່ໃຫ້ຢານເດັກນ້ອຍນະ ຊຸບ ຢ່າຊຸບ. ໂອ້ ແມ່ນໆ ເອີ ໄດ້ໆ ແມ່ນ ຖືກຕ້ອງ ຖືກຕ້ອງ. ເອີ. ຄ່ອຍໄປທາງນັ້ນ. ໂດຍ ແມ່ນ ເອີ ແມ່ນໆ ຖືກຕ້ອງພໍ່ ຖືກຕ້ອງ ຖືກຕ້ອງ ຖືກຕ້ອງ. ເອີ ເພິ່ນຢ້ານອັນຢາສູບຖືກອັນນັ້ນ. ໂອ້ ຖືວ່າອ້າຍຕິກນີ້ບໍ່ໄດ້ບອກອັນລູກເທື່ອ ອັນບໍ່ ຮະ? ແລ້ວອັນອີເຟືອງຫັ້ນໄປຫຼິ້ນຢູ່ນຳນ້ອງສາວອີຕິກຫັ້ນ ແລ້ວອີຕິກຫັ້ນເວົ້າມາ ລົງມາ ລົງມາວ່າ ນ້ອງສາວມີລູກແລ້ວ ມີລູກຜູ້ຍິງແລ້ວ. ວ່າມີລູກຄົນຜູ້ດຽວໄປແຈະ. ເອີ ແລ້ວລູກສາວຫັ້ນທຳຕົວະນຳອີເຟືອງຫັ້ນນະ ທຳຢອກນຳອີເຟືອງຫັ້ນນະ. ບໍ່ ຢອກຊື່ຕິ? ເວົ້າຢອກຊື່ໆນະ. ເຂົາເວົ້າແທ້ໂອ້. ວ່າເຂົາມີມັນ ມັນບໍ່ມີ. ເອີ. ບໍ່ ຄັນສົມມຸດວ່າມີ ອີເຟືອງວ່າຊິລົມເອົາ ລູກສາວກໍບອກຕົວນັ້ນເນາະລູກ. ບໍ່ວ່າ ບໍ່ແນ່ ຄັນວ່າມີແລ້ວ ລູກຊິພາໄປກວດໂຮງໝໍແລ້ວຮູ້ ຜູ້ໃດເປັນພໍ່ນະ ຕົວະລູກກໍຮູ້ກໍ ເຂົາບໍ່ ທ່ານໝໍເຂົາຈະຮູ້ເລີຍ ເຂົາຈະບອກເລີຍ ໂອ້ ແມ່ນຜູ້ນັ້ນແຈະ ຜູ້ນີ້ແຈະນີ້ ເຂົາຮູ້ເລີຍ. ເອີ ເຂົາຮູ້ເລີຍ. ເອີ. ອັນອີພໍ່ບໍ່ມີໂທລະສັບ ບໍ່ລົງເຟສກໍ ອີລູກນີ້ລົງເຟສຫັ້ນເບິ່ງ ບໍ່ໄດ້ແຈະກໍແລ້ວເນາະ. ອັນລົງເຟສເບິ່ງແຈະນະ ເອີ ໄດ້ແລ້ວ ເຮັດຟັນໝົດ ແຕ່ກໍເຮັດດອງແຫຼະ ໄດ້ເນາະ ລູກ. ໂດຍ ແມ່ນໆ ແລ້ວອີພໍ່ກໍບໍ່ເຫັນຜູ້ໃດໄປແຈະມັນເລີຍນະ? ບໍ່ເຫັນນະ ພໍ່ກໍບໍ່ເຫັນ. ເອີ ພໍ່ກໍບໍ່ເຫັນແມ່ນບໍ່? ພໍ່ໄປເບິ່ງໃສ່ແຮວຕິກໆນີ້ ບໍ່ເຫັນນະ. ນີ້ແຫຼະພີ່ນ້ອງ ເຮົາກໍຕ້ອງສືບຖາມວ່າມັນແບບໃດ. ດຽວນີ້ຕໍ່ໄປຈະໄປຖາມອ້າຍຄູນ ໄປຖາມອ້າຍນູນ ຖາມແຕ່ລະຄົນເລີຍພີ່ນ້ອງເນາະ. ແລ້ວເພາະຕອນນີ້ສາວຕິກລາວກໍຍັງນອນຢູ່ພີ່ນ້ອງເອີຍ ລາວຍັງຫຼັບຢູ່. ໂອ້ ເວົ້າແທ້ໆບໍ່ຕິກ ເອີ ລີ? ແມ່ ນ້ອງສາວເວົ້າແທ້ໂອ້. ໂອ້. ເວົ້າອັນອີເຟືອງຫັ້ນ ອີເຟືອງຫັ້ນບໍ່ໄດ້ເວົ້າ ມິດຢູ່ ຈະລີຢູ່. ເອີ ນັ້ນ. ແລ້ວເວົ້າສູ່ອີເຟືອງຟັງ. ອີເຟືອງເວົ້າ ອີເຟືອງຫັ້ນລາວໄປຫື ອັນເງິນ 200,000 ຫັ້ນ ເອົາໄປຫື ເອົາ ແລ້ວອ້າຍເອົາຫື ວ່າໄປຊື້ເອົາກາເຟກັບຢາສູບຫັ້ນ. ເອົາໄປຫືນ້ອງສາວຫັ້ນ ເອົາ ເວົ້າມາ ນ້ອງສາວຫັ້ນ ອີຕິກຫັ້ນເວົ້າລົງມາ ອັນເຟືອງ. ຢ່າມັນເນາະລູກ. ລູກສາວເວົ້າກໍຢ່າມັນເນາະ. ແມ່ນ ແມ່ນ. ແລ້ວບ້ານຫັ້ນ ຕຳຫຼວດຫັ້ນ ຄືນນັ້ນ ຕຳຫຼວດຫັ້ນນະ ເຂົາບອກແລ້ວ ໄປຄົນໜຶ່ງ ສອງຄົນ ສາມຄົນຢູ່ຫັ້ນ ວ່າລູກສາວເວົ້າຢ່າມັນ ແຕ່ມັນເອົາຊິດອກກໍໄດ້ ເອົາຊິດອກກໍໄດ້. ເຂົາບອກແລ້ວ ລູກສາວນະ ບອກລູກສາວນັ້ນນະ. ເຂົາບອກແລ້ວ ຕຳຫຼວດນະ ຕຳຫຼວດນີ້ຢູ່. ອີພໍ່ກໍບໍ່ເຫັນຜູ້ໃດເຂົ້າໄປແຈ້ເນາະ. ພໍ່ກໍບໍ່ເຫັນ. ຍັງເບິ່ງລູກສາວໃຫ້ດີໆເດີ ລູກຕົວເອງຜູ້ດຽວນັ້ນກໍເດີ. ວ່າຄົນຊິເດີເອົາກໍຢ່າມັນ ແຕ່ມັນເຮັດ ມັນຢາກໄດ້ກໍ ອັນນີ້ນັ້ນເດີ ລູກ ອັນລູກໄປຊື້ມາໃຫ້ເດີ. ອັນນີ້ລະແມ່ນເອົາໄປກິນຢູ່ປ່າເດີ ເພາະພວກລູກຊິໄດ້ໄປອັນນັ້ນເດ້. ເພາະມື້ນີ້ ມື້ແລງຈຶ່ງໄປແມ່ນບໍ່? ມື້ແລງກໍໄປ. ມື້ອື່ນພວກລູກຊິລົງວຽງ. ນະ ອັນນີ້ກາເຟ ອັນນີ້ໄປກິນຢູ່ປ່າເດີ. ຖ່ານ ເອົາບໍ່ໄດ້ ເອົາເຫຼົ້າຕົ້ມ ໂອ້ ນີ້ເຫຼົ້າຕົ້ມ. ອັນນີ້ເຫຼົ້າປອກ ເອົາເຫຼົ້າປອກກັບເຫຼົ້າຕົ້ມປົນກັນເອົາ. ປົນກັນ. ເຫຼົ້າກໍແມ່ນລຸ້ນໂອນ ເບຍກໍລຸ້ນໂອນ ຈ່າຍ 160,000 ບໍ່ແມ່ນ ຈ່າຍ 100,000 ຍັງ ແລ້ວມື້ອື່ນເນາະ. ມື້ອື່ນແລ້ວໄປນຳລູກອີເປືອງເນາະ. ເບິ່ງອ້າຍ ນັ່ງນີ້ ມື້ອື່ນພວກລູກເດີ ພວກລູກຊິໄປວຽງ. ໄປວຽງແລ້ວ ແລ້ວອີພໍ່ໄປເອົາຢາຫັ້ນ ເອົາຢາ ມາແລ້ວກໍມາຂາຍໃຫ້ທາງອັນ ລູກສາວ ນີ້ເດີ ລູກສາວນຳພອນ. ມາເນາະ ເອົາຂຶ້ນໄວ້ເທິງພີ້ເລີຍ ເພາະມື້ນີ້ຈະໄດ້ມາ ງາມ ເບິ່ງ ປ້າ ສອງອ້າຍນ້ອງເຮົາມີບຸນດຶງມັນມາ ເບິ່ງແມ ຂະໜາດຍັງມີບຸນ. ເຮັດຂວັນໃຫ້ສາວລີພີ່ນ້ອງເດີ ລູກອີບຸນນຳ ແລ້ວອັນນີ້ພໍ່ກໍຂໍໂທດ ຮັກແກ່ນຳລູກເດ້ ນີ້ກໍຄືກັນ ອີລູກກໍຄືກັນ. ເບິ່ງຢ່າຟ້າວກິນເດີ ແນ່ ເຮົາກິນເຂົ້າກິນນ້ຳແລ້ວ ແລ້ວຄ່ອຍອັນ ໃຫ້ສາວຕິກລຸກຂຶ້ນມາແລ້ວຄ່ອຍກິນເນາະ. ອັນນີ້ ລູກຄືກັນ. ເບິ່ງ ອ້າຍໂທບອກກັນລະ ບອກກັນລະ 270,000. ອີລູກກໍບໍ່ໄດ້ຄິດຮອດນຳພໍ່ບໍ່? ຄິດຮອດບໍ່? ຮອດ ໂອ້ ຄິດຮອດ. ຍັງບໍ່ຖາມເອົາເຫຼົ້າເປັນຢາສູບເປັນດູດປັນກັນ ລືມ ເອົາທີ່ຢ້ຽວລືມ. ແລ້ວເອົາບອກເທື່ອໜຶ່ງນະ ເອົາເປັນ ມັດແຂນເບິ່ງ ຍັງນັ້ນເດີ ຍັງໄອ້ຄູນເດີ. ນີ້ເຮົາລຸກມາໝົດທຸກຄົນແລ້ວຈຶ່ງກິນນຳກັນເນາະ. ມີໄອ້ຄູນ ມີສາວຕິກເນາະ. ອີລູກກໍກິນບໍ່? ບໍ່ ກິນ ກິນນຳກັນ ຈັກໜ້ອຍ ຈັກໜ້ອຍອັນລູກໄປລ້າງໜ້າແລ້ວເຮົາຄ່ອຍກິນເນາະ. ແມ່ນບໍ່ແນ່ລູກ? ແມ່ນໆ ປ້າເບິ່ງ ອັນນັ້ນບໍ່ ອັນໄອ້ເຟືອງ ໃກ້ສຸກແລ້ວ ແລ້ວກໍມີແຕ່ວ່າເບິ່ງ ໃຫ້ມັນສຸກແລ້ວຈຶ່ງບອກນ້ອງເດີ ຈຶ່ງໂທບອກນ້ອງນົກກິນເຂົ້ານຳກັນ. ບອກອັນນ້ອງນົກເດີ ລູກໂທນຳ ແມ່ນແຫຼະ ລູກສາວຫັ້ນນະ ກິນນຳກັນ ມາ ອັນ ກັບນຳນ້ອງ ໄອ້ນູນ ໄອ້ນູນຂຶ້ນ ໂດຍ ໄອ້ນູນຂຶ້ນມາຫາອ້າຍແດ່ ບັດນີ້ຖາມສາວລີແລ້ວ ຕໍ່ໄປກໍຈະແມ່ນຖາມສາວ ບ່າວຄູນ ບ່າວນູນ ພີ່ນ້ອງເນາະ. ນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ລຸ້ນໆເບິ່ງນຳກັນພີ່ນ້ອງເອີຍ ວ່າຈະເປັນແບບໃດແທ້ເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າສະບາຍດີ. ໄປບອກນຳ.